ຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ນຳພາພະນັກງານລັດຖະກອນພາຍໃນເມືອງ, ທະຫານ, ຕຳຫຼວດ ແລະ ອົງການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ຮ່ວມກັນສ້າງຂະບວນການອອກແຮງງານເຮັດອະນາໄມວັນເສົາແດງ ເພື່ອຮັກສາຄວາມສະອາດຈົບງາມຢູ່ພາຍໃນສຳນັກງານ ແລະ ໃນພື້ນທີ່ເຂດຮັບຜິດຊອບ, ໂດຍສະເພາະຢູ່ຕາມແຄມທາງສາຍຫຼັກຕ່າງໆພາຍໃນເມືອງ ໃຫ້ມີຄວາມສະອາດຈົບງາມ ແລະ ຢູ່ຕາມເສັ້ນທາງ 450 ປີ ລະຫວ່າງເຂດບ້ານດົງໂພສີຫາດົງໂພນແຮ່ ແມ່ນໄດ້ນຳພາຂະບວນການຂອງພະນັກງານຮ່ວມກັບປະຊາຊົນ ເພື່ອພ້ອມກັນຕັດຫຍ້າທີ່ຮົກເຮື້ອຢູ່ທັງສອງຟາກທາງ, ເກັບເສດເຈ້ຍຖົງຢາງທີ່ຕົກເຫ່ຍ ແລະ ປັດກວາດສ່ວນດິນທີ່ຕົກຄ້າງຢູ່ຕາມແຄມທາງ, ລວມທັງບ່ອນດິນເປົ່າວ່າງອອກ ໃຫ້ມີຄວາມຈົບງາມ ແລະ ເປັນລະບຽບຮຽບຮ້ອຍດີ. ທັງນີ້ກໍເພື່ອພ້ອມກັນຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ຮັບຜົນສຳເລັດຢ່າງຈົບງາມ. ນອກນັ້ນກໍເພື່ອເປັນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ໂດຍສະເພາະແມ່ນວັນສ້າງຕັ້ງກອງທັບປະຊາຊົນລາວທີ 20 ມັງກອນ ຄົບຮອບ 77 ປີ ໃຫ້ເປັນຂະບວນການຢ່າງຄຶກຄື້ນ. ພ້ອມນີ້ທາງອົງການປົກຄອງເມືອງຫາດຊາຍຟອງ ຍັງໄດ້ແຈ້ງໄປຍັງການຈັດຕັ້ງບ້ານຕ່າງໆພາຍໃນເມືອງຫາດຊາຍຟອງ ໃຫ້ປຸກລະດົມພໍ່ແມ່ປະຊາຊົນຢູ່ພາຍໃນບ້ານ ໃຫ້ຮ່ວມແຮງຮ່ວມໃຈກັນສ້າງຂະບວນການອອກແຮງງານເຮັດອະນາໄມ ຢູ່ຕາມໜ້າເຮືອນຂອງຕົນ ແລະ ຕາມແຄມທາງ ດ້ວຍການປັດກວາດຂີ້ຝຸ່ນຂີ້ດິນ, ເກັບເສດຖົງຢາງ, ຖາງຫຍ້າ ແລະ ປະດັບປະດາ ໃຫ້ມີຄວາມຈົບງາມເປັນລະບຽບ ເພື່ອພ້ອມກັນປະຕິບັດໃຫ້ເປັນກິດຈະກຳປະຈຳວັນຢ່າງເປັນປົກກະຕິ, ເຊິ່ງຈະສ້າງໃຫ້ມີຄວາມສະອາດຢູ່ສະເໝີ ແລະ ກໍເພື່ອປາສະຈາກຫ່າງໄກຈາກພະຍາດຕ່າງໆໄດ້ອີກດ້ວຍ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງວຽງຈັນຄົບຮອບ 50 ປີ. ດັ່ງນັ້ນ, ໃນວັນທີ 20 ມັງກອນ 2026 ນີ້, ທ່ານ ພົນຈັດຕະວາ ບົວພັນ ຟອງມະນີ ກຳມະການປະຈຳພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ພ້ອມຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ມອບເຄື່ອງຊຸກຍູ້ໃຫ້ກອງຮ້ອຍທະຫານຊາຍແດນ 245 ເມືອງປາກງື່ມ ນະຄອນຫຼວງວຽງຈັນ. ການລົງຢ້ຽມຢາມຄັ້ງນີ້ໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ, ເຊິ່ງວຽກງານປ້ອງກັນຊາຍແດນໄດ້ຈັດຕັ້ງນຳໃຊ້ກຳລັງປະຈຳຢູ່ສອງຈຸດຄື ຈຸດບ້ານດອນສັງຄີ, ຈຸດແກ້ງຂ້າມບ້ານ, ບ້ານໜອງຂຽດ. ເຫັນວ່າມີຄວາມສະຫງົບ, ວຽກງານກຽມພ້ອມສູ້ຮົບໄດ້ຈັດຕັ້ງກຳລັງສາລະເວທາງບົກໄດ້ 96 ຄັ້ງ, ທາງນ້ຳ 144 ຄັ້ງ, ປ້ອງກັນກອງປະຊຸມໄດ້ສີ່ຄັ້ງ. ວຽກງານປັບປຸງກໍ່ສ້າງພະນັກງານ ໄດ້ເອົາໃຈໃສ່ປັບປຸງກໍ່ສ້າງພະນັກງານສາມລຸ້ນ, ສາມປະເພດ, ຕິດພັນກັບໜ້າທີ່ການເມືອງຂອງກົມກອງ. ພ້ອມນີ້ຍັງໄດ້ເອົາໃຈໃສ່ປະຕິບັດວຽກງານການອົບຮົມຫັດແອບປະຈຳປີຕາມແຜນການຢ່າງເຂັ້ມງວດ. ໂອກາດນີ້, ທ່ານ ພົນຈັດຕະວາ ບົວພັນ ຟອງມະນີ ໄດ້ມີຄຳເຫັນໂອ້ລົມ ໂດຍຊີ້ນຳໃຫ້ກອງຮ້ອຍທະຫານຊາຍແດນ 245 ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດວຽກງານວິຊາສະເພາະ ເປັນຕົ້ນວຽກງານປ້ອງກັນຄວາມສະຫງົບລຽບຕາມຊາຍແດນຂອບເຂດຂອງຕົນຮັບຜິດຊອບ ເພື່ອຮັບປະກັນຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ໃນຕອນທ້າຍພິທີຍັງໄດ້ມອບເຄື່ອງຊຸກຍູ້ເປັນຂອງຂວັນກຳລັງໃຈແກ່ອ້າຍນ້ອງທະຫານ ເນື່ອງໃນໂອກາດວັນສ້າງຕັ້ງກອງທັບຄົບຮອບ 77 ປີ, ເຊິ່ງປະກອບມີນ້ຳດື່ມ 50 ແພັກ, ໝີ່ຫ້າແກັດ, ແຈ່ວ 17 ແພັກ, ຂຽບໝູ 10 ໂລ, ແນວພັນຜັກ 5 ກິໂລ ແລະ ເງິນສົດ 10 ລ້ານກີບ, ຊຶ່ງກ່າວຮັບໂດຍທ່ານ ພັນໂທ ແກ້ວ ໄຊຍະສິດ ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 245 ພ້ອມດ້ວຍຄະນະ. ໄຊ. ທະນາຄານແຄນາເດຍລາວຈຳກັດ ຮ່ວມກັບທະນາຄານກາງ ລົງພື້ນທີ່ຢ້ຽມຢາມໂຮງງານນ້ຳປາແດກຕົ້ມສຸກສຳເລັດຮູບ ກາສາມດາວ. ໃນເດືອນທັນວາປີ 2025 ທີ່ຜ່ານມານີ້, ທະນາຄານແຄນາເດຍລາວຈຳກັດ ຮ່ວມກັບສາຂາທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວພາກກາງ ແຂວງສະຫວັນນະເຂດ ໄດ້ລົງຕິດຕາມຫົວໜ່ວຍທຸລະກິດທີ່ໄດ້ຮັບການອະນຸມັດແຫຼ່ງທຶນນະໂຍບາຍສິນເຊື່ອທີ່ແຂວງບໍລິຄຳໄຊ. ໃນນັ້ນກໍແມ່ນໂຮງງານນ້ຳປາແດກຕົ້ມສຸກສຳເລັດຮູບ ກາສາມດາວ ຂອງຜູ້ປະກອບການທີ່ສຳຄັນຢູ່ໃນຕົວເມືອງປາກຊັນ ແຂວງບໍລິຄຳໄຊ, ເຊິ່ງຖືເປັນໜຶ່ງໃນອຸດສາຫະກຳອາຫານທ້ອງຖິ່ນທີ່ມີບົດບາດສຳຄັນຕໍ່ເສດຖະກິດຊຸມຊົນ ແລະ ທົ່ວປະເທດ. ການລົງພື້ນທີ່ໃນຄັ້ງນີ້ມີເປົ້າໝາຍເພື່ອຮັບຟັງການດຳເນີນງານຂອງຜູ້ປະກອບການ, ລວມເຖິງແນວທາງການພັດທະນາສັກກະຍະພາບຂອງໂຮງງານໃຫ້ສາມາດເຕີບໂຕໄດ້ຢ່າງໝັ້ນຍືນຈາກການນຳໃຊ້ແຫຼ່ງທຶນດັ່ງກ່າວ. ຜູ້ອຳນວຍການໂຮງງານນ້ຳປາແດກຕົ້ມສຸກສຳເລັດຮູບກາສາມດາວ ທ່ານນາງ ວິໄລວັນ ພູນສະລິດ ໄດ້ເຜີຍວ່າ ໂຮງງານແຫ່ງນີ້ເກີດຈາກການໄດ້ຮັບການສະໜັບສະໜູນດ້ານເງິນທຶນຈາກທະນາຄານແຄນາດຽນລາວຈຳກັດ ເຊິ່ງຊ່ວຍໃຫ້ມີແຫຼ່ງທຶນນຳມາຈັດຊື້ເຄື່ອງຈັກ ຕະຫຼອດຮອດການພັດທະນາຂະບວນການຜະລິດສິນຄ້າໄດ້ຢ່າງມີມາດຕະຖານອອກສູ່ສັງຄົມໄດ້ ແລະ ຍັງໄດ້ກ່າວຕື່ມອີກວ່າ ອຸດສາຫະກຳອາຫານທ້ອງຖິ່ນກໍຄືນ້ຳປາແດກນີ້ ບໍ່ພຽງແຕ່ເປັນເອກະລັກທາງວັດທະນະທຳຂອງລາວ, ແຕ່ຍັງເປັນການສ້າງລາຍໄດ້ຈາກວັດຖຸດິບພາຍໃນທ້ອງຖິ່ນ ແລະ ສາມາດສ້າງອາຊີບໃຫ້ກັບຄົນໃນຊຸມຊົນ ດ້ວຍການສະໜັບສະໜູນທຶນນະໂຍບາຍສິນເຊື່ອດັ່ງກ່າວ ຊ່ວຍໃຫ້ທຸລະກິດສາມາດຂະຫຍາຍຕົວໄປສູ່ການຜະລິດແບບໂຮງງານອຸດສາຫະກຳ, ສາມາດສ້າງລາຍຮັບໝູນວຽນ ແລະ ພັດທະນາເສດຖະກິດພາກພື້ນ. ທະນາຄານແຄນາດຽນລາວຈຳກັດ ຈຶ່ງໄດ້ຈັດຕັ້ງພັດທະນາໂຄງການສິນເຊື່ອ ເພື່ອຊຸກຍູ້ສົ່ງເສີມທຸລະກິດນັບຕັ້ງແຕ່ລະດັບຊຸມຊົນ ໄປຈົນເຖິງການປັບປຸງການຜະລິດ, ການຈັດຊື້ເຄື່ອງຈັກ, ອຸປະກອນທາງອຸດສາຫະກຳ, ການຍົກລະດັບມາດຕະຖານສິນຄ້າ, ຕະຫຼອດຮອດການເພີ່ມກຳລັງການຜະລິດໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດ. ການລົງພື້ນທີ່ຮ່ວມກັນຂອງທະນາຄານແຄນາດຽນລາວຈຳກັດ ແລະ ສາຂາທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວພາກກາງ ແຂວງສະຫວັນນະເຂດໃນຄັ້ງນີ້ ຈຶ່ງຖືເປັນອີກບາດກ້າວໜຶ່ງທີ່ສຳຄັນໃນການຮ່ວມມືຂອງຂະແໜງການເງິນໃນການຊຸກຍູ້ສົ່ງເສີມການພັດທະນາທຸລະກິດ ແລະ ຍົກລະດັບອຸດສາຫະກຳພາຍໃນປະເທດ ໄປສູ່ການເຕີບໂຕທາງເສດຖະກິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວແບບຍືນຍົງ. ທະນາຄານແຄນາດຽນລາວຈຳກັດ ຍັງຄົງເດີນໜ້າສະໜັບສະໜູນຜູ້ປະກອບການ ແລະ ທຸລະກິດໃນທ້ອງຖິ່ນຢ່າງຕໍ່ເນື່ອງ ຜ່ານສິນເຊື່ອທີ່ອອກແບບໃຫ້ເໝາະສົມກັບລັກສະນະຂອງທຸລະກິດ ເປັນຕົ້ນແມ່ນ ສິນເຊື່ອເພື່ອທຸລະກິດ. ນອກນັ້ນຍັງມີສິນເຊື່ອເບີກເກີນບັນຊີ, ສິນເຊື່ອສ່ວນບຸກຄົນ, ສິນເຊື່ອເຮືອນ ແລະ ສິນເຊື່ອລົດ ຄວບຄູ່ໄປກັບການໃຫ້ຄຳປຶກສາທາງດ້ານການເງິນ ເພື່ອເສີມສ້າງຄວາມເຂັ້ມແຂງໃຫ້ກັບຮາກຖານເສດຖະກິດພາຍໃນປະເທດ. ໃນວັນທີ 19 ມັງກອນ 2026 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈະຕຸລົງ ບຸນນາກ ປະທານສະພາທຸລະກິດໄທລາວ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມເພື່ອລາຍງານການຈັດຕັ້ງປະຕິບັດວຽກງານສະພາທຸລະກິດໄທລາວ ແລະ ອວຍພອນປີໃໝ່ສາກົນ 2026. ໂອກາດນີ້ ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ສະແດງຄວາມຍິນດີຕ້ອນຮັບຕໍ່ການເຂົ້າຢ້ຽມຄຳນັບຂອງຄະນະຜູ້ແທນດັ່ງກ່າວ, ພ້ອມທັງສະແດງຄວາມຊົມເຊີຍຕໍ່ຜົນງານການຮ່ວມມືຂອງສະພາທຸລະກິດໄທລາວໃນໄລຍະຜ່ານມາ ທີ່ເຫັນວ່າມີຫຼາຍຂະແໜງໄດ້ຮັບຜົນສຳເລັດ ເປັນຕົ້ນແມ່ນ ການຄ້າ, ການລົງທຶນ ແລະ ທ່ອງທ່ຽວທີ່ນັບມື້ເພີ່ມຂຶ້ນ. ນອກຈາກນີ້ກໍຍັງມີທາງດ້ານສາທາລະນະສຸກ ແລະ ການສຶກສາ. ໂອກາດນີ້ເຈົ້າຄອງນະຄອນຫຼວງວຽງຈັນຍັງໄດ້ອວຍພອນໃຫ້ຄະນະຜູ້ແທນສະພາທຸລະກິດໄທລາວ ຈົ່ງມີຄວາມສຸກຄວາມຈະເລີນໃນທຸກດ້ານ. ໃນຕອນທ້າຍພິທີພົບປະ ທ່ານ ຈະຕຸລົງ ບຸນນາກ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານເຈົ້າຄອງນະຄອນຫຼວງວຽງຈັນ, ພ້ອມທັງຢືນຢັນວ່າ ຈະສືບຕໍ່ຮ່ວມມືເພື່ອກະຕຸ້ນເສດຖະກິດທັງສອງປະເທດໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ, ສືບຕໍ່ຮ່ວມກັນປົກປັກຮັກສາວັດທະນະທຳ, ໂດຍສະເພາະປະກອບສ່ວນສ້າງສາບູລະນະວັດວາອາຮາມ ແລະ ດ້ານອື່ນໆອີກດ້ວຍ. ທຸກພາກສ່ວນ ເພື່ອຜົນສຳເລັດຂອງວຽກງານ, ເຊີດຊູນ້ຳໃຈ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ທັງຂຸດຄົ້ນທ່າແຮງບົ່ມຊ້ອນ ເພື່ອປັບປຸງຍົກລະດັບຊີວິດການເປັນຢູ່ຂອງກອງຮ້ອຍໃຫ້ດີຂຶ້ນ ແລະ ຜະລິດສິນຄ້າເພື່ອສ້າງລາຍຮັບໃຫ້ກົມກອງ. ສຳລັບຂໍ້ຫຍຸ້ງຍາກ ແລະ ຂໍ້ສະເໜີ ແມ່ນຈະໄດ້ນຳເອົາໄປຄົ້ນຄວ້າພິຈາລະນາ ເພື່ອຊຸກຍູ້ຊ່ວຍເຫຼືອຕື່ມ, ເຮັດໃຫ້ວຽກງານຂອງກົມກອງເດີນແມ່ນແລ່ນສະດວກ ແລະ ມີຜົນສຳເລັດເຕີບໃຫຍ່ຮອບດ້ານ. ໃນຕອນທ້າຍຂອງການຢ້ຽມຢາມ, ທ່ານເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາພະແນກການ ຍັງໄດ້ມອບເຄື່ອງບໍລິໂພກປະກອບມີ ນ້ຳດື່ມ, ໝີ່ ແລະ ເງິນສົດຈຳນວນໜຶ່ງ, ທັງອວຍພອນເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານຂອງກອງຮ້ອຍທະຫານຊາຍແດນ 244 ຕະຫຼອດຮອດກຳລັງປ້ອງກັນຊາດທຸກທົ່ວໜ້າ ຈົ່ງມີສຸຂະພາບແຂງແຮງ, ມີຄວາມອຸດົມສົມບູນ ເພື່ອສືບຕໍ່ເຮັດສຳເລັດໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າ, ພ້ອມທັງອອກແຮງເສີມຂະຫຍາຍທາດແທ້ມູນເຊື້ອຂອງຊາດຂອງກອງທັບ, ຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຍືນຍົງ. ຢ່າງໜັກແໜ້ນ. ກຳລັງປ້ອງກັນຊາດ ນອກຈາກຈະປົກປ້ອງພື້ນແຜ່ນດິນອັນແສນຮັກຂອງພວກເຮົາແລ້ວ, ຍັງນຳໜ້າທຸກຂະບວນການ ແລະ ເປັນກຳລັງໄດ້ຮັບຄວາມຮັກແພງເຊື່ອໝັ້ນຈາກປະຊາຊົນ. ພົນຈັດຕະວາ ສອນໄຊ ຈັນຍາລາດ ຄະນະພັກກະຊວງປ້ອງກັນປະເທດ, ຫົວໜ້າກົມພະນັກງານ ກົມໃຫຍ່ການເມືອງກອງທັບ ໄດ້ສະແດງຄວາມຮູ້ສຶກຕໍ່ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີວ່າ, ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949, ກອງທັບປະຊາຊົນລາວສາມາດຍາດໄດ້ຜົນສຳເລັດຫຼາຍດ້ານ. ບັນຫາທີ່ພົ້ນເດັ່ນແມ່ນໄດ້ຮັບປະກັນເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ຮັບປະກັນໄດ້ຄວາມສະຫງົບປອດໄພໃຫ້ແກ່ປະເທດຊາດ, ສ້າງພື້ນຖານເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ, ຂະຫຍາຍຕົວຕາມທິດຊີ້ນຳຂອງສູນກາງພັກ, ຊີ້ນຳກຳແໜ້ນສະພາບການຮອບດ້ານຢູ່ພາຍໃນ ແລະ ພາຍນອກຊາຍແດນ, ສົມທົບກັບບັນດາອົງການທີ່ກ່ຽວຂ້ອງ ເພື່ອຄົ້ນຄວ້າ ແລະ ຕີລາຄາແຕ່ລະບັນຫາຢ່າງພາວະວິໄສ, ຖືກຕ້ອງຕາມທັດສະນະຂອງພັກ ແລະ ແກ້ໄຂສະພາບການທີ່ເກີດຂຶ້ນໄດ້ທັນເວລາ, ຮັກສາໄດ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ, ເປັນພື້ນຖານອັນໜັກແໜ້ນໃຫ້ແກ່ການປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ຍົກສູງສະຕິລະວັງຕົວໃນການກຽມພ້ອມສູ້ຮົບ, ຈັດຕັ້ງກຽມພ້ອມທາງດ້ານກຳລັງ, ພາຫະນະສູ້ຮົບ ແລະ ຮັບປະກັນສູ້ຮົບຂອງກອງທັບ ເປັນກຳລັງຫຼັກແຫຼ່ງໃນການຊ່ວຍເຫຼືອ ແລະ ກອບກູ້ໄພພິບັດທາງທຳມະຊາດໄດ້ຢ່າງທັນການ, ໂດຍປະຕິບັດຕາມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ການສ້າງທ່າສະໜາມສົງຄາມປະຊາຊົນ ຕິດພັນກັບການພັດທະນາຊົນນະບົດຢ່າງແຂງແຮງ. ເວົ້າໄດ້ວ່າ ກອງທະຫານຕັ້ງຢູ່ບ່ອນໃດ ກໍເຮັດໜ້າທີ່ກໍ່ສ້າງຮາກຖານການເມືອງ, ປຸກລະດົມຂົນຂວາຍປະຊາຊົນ ແລະ ອົງການປົກຄອງທ້ອງຖິ່ນ ເຂົ້າຮ່ວມເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງກວ້າງຂວາງ, ໄປຄຽງຄູ່ກັບການຈັດຕັ້ງກຳລັງເຄື່ອນໄຫວ ແກ້ໄຂໜໍ່ແໜ່ງທີ່ຈະພາໃຫ້ເກີດຄວາມບໍ່ສະຫງົບ, ເຄື່ອນໄຫວກຳເປົ້າໝາຍ, ເລີກຮື້ກຳລັງໃຕ້ດິນ, ນັກສືບສອດແນມ, ການຄ້າຂາຍເຖື່ອນ, ການລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ການເຂົ້າອອກເມືອງຜິດກົດໝາຍ, ການຍົກຍ້າຍຖິ່ນຖານບໍ່ຖືກຕ້ອງ. ສັງລວມແລ້ວ, ຕະຫຼອດ 77 ປີຜ່ານມາ, ພາຍໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງພັກ, ກອງທັບປະຊາຊົນລາວຍັງເປັນກຳລັງຫຼັກແຫຼ່ງໃຫ້ແກ່ພັກລັດ, ຮັບປະກັນເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ກຳລັງປະກອບອາວຸດກອງທັບປະຊາຊົນລາວໄດ້ຮັບການປັບປຸງ, ກໍ່ສ້າງເຕີບໃຫຍ່, ເຂັ້ມແຂງຂຶ້ນ, ນັບທັງກຳລັງພົນ ກໍຄືພາຫະນະເຕັກນິກການທະຫານຂອງບັນດາເຫຼົ່າຮົບ, ຍົກສູງບົດບາດການນຳພາທີ່ເຂັ້ມແຂງຂອງຄະນະພັກທຸກຂັ້ນ, ຕັ້ງໜ້າປັບປຸງກໍ່ສ້າງກອງທັບປະຊາຊົນລາວໃຫ້ໜັກແໜ້ນ, ເຂັ້ມແຂງ ແລະ ເປັນກອງທັບປະຕິວັດ, ມີແບບແຜນແຫຼມຄົມ ແລະ ທັນສະໄໝ, ເດັດດ່ຽວຮັບປະກັນໃຫ້ປະເທດຊາດມີຄວາມສະຫງົບຢ່າງໜັກແໜ້ນ. ຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ຄົບຮອບ 77 ປີຢ່າງສຸດໃຈ. ນີ້ຄືຄວາມສວຍງາມຂອງຕາດຫວ່າງມ້າ ເມືອງສັງທອງ ນະຄອນຫຼວງວຽງຈັນ ທີ່ຫຼາຍຄົນເຫັນແລ້ວຕ້ອງຕົກຕະລຶງໃນຄວາມງາມຂອງທຳມະຊາດທີ່ກໍ່ກ່າຍກັນລົງມາເປັນຊັ້ນໆ ດ້ວຍນ້ຳທີ່ຂາວໃສໄຫຼເຢັນ ລ່ອງລອຍລົງມາຢ່າງບໍ່ຂາດສາຍ. ເມື່ອເຫັນແລ້ວກໍແສນອອນຊອນງົດງາມປານແຕ້ມ. ພະລານຫີນແຕ່ລະຊັ້ນຫຼຸດຫຼັ່ນກັນລົງມາ ຄ້າຍຄືພາບວາດໃນໜັງສືທີ່ຫຼາຍຄົນເຫັນແລ້ວຕ້ອງປະທັບໃຈໃນທຳມະຊາດ ທີ່ປັ້ນແຕ່ງໄດ້ຢ່າງມະຫັດສະຈັນ, ຄົງຈະຜ່ານການເວລາມາຫຼາຍຮ້ອຍປີ. ຕາດຫວ່າງມ້າແຫ່ງນີ້ປະກອບດ້ວຍສອງຊັ້ນທີ່ໃຫຍ່, ໂດຍມີພະນັກຂັ້ນຢູ່ລະຫວ່າງກາງເປັນບ່ອນໃຫ້ນັກທ່ອງທ່ຽວໄດ້ຊົມວິວທິວທັດ ແລະ ມີຕູບໄວ້ບໍລິການໃຫ້ທຸກທ່ານໄດ້ນັ່ງພັກຜ່ອນຢ່າງສະບາຍ, ມີສະຖານທີ່ກວ້າງຂວາງ ສາມາດນຳເອົາລົດຂຶ້ນໄປຈອດໄດ້. ປັດຈຸບັນຕາດແຫ່ງນີ້ພວມເປັນທີ່ນິຍົມຂອງນັກທ່ອງທ່ຽວຊາວນະຄອນຫຼວງວຽງຈັນ ທີ່ພາຄອບຄົວໄປພັກຜ່ອນໃນວັນພັກລັດຖະການ ເພື່ອຊົມຄວາມງາມຂອງທຳມະຊາດນ້ຳຕົກຕາດ ແລະ ສະຖານທີ່ທ່ອງທ່ຽວທີ່ໜ້າສົນໃຈອີກແຫ່ງໜຶ່ງຂອງເມືອງສັງທອງ ທີ່ຫຼາຍຄົນຢາກຈະໄປສຳຜັດກັບຄວາມງາມຂອງຕາດຫວ່າງມ້າ ທີ່ຍາກຈະມີບ່ອນໃດປຽບປານໄດ້ໃນນະຄອນຫຼວງວຽງຈັນ. ພາບບັນຍາກາດກຸຕິຫຼັງໃໝ່ທີ່ທ່ານຜູ້ຊົມເຫັນນີ້ ແມ່ນໃຊ້ເວລາລົງມືການກໍ່ສ້າງມາຮອດປັດຈຸບັນເປັນເວລາເກືອບ 1 ປີເຕັມ, ເປັນກຸຕິອາຄານສອງຊັ້ນ, ຕົບແຕ່ງພາຍນອກໃຫ້ມີຄວາມສວຍງາມ ໃນຮູບແບບກຸຕິລາຍສີໄມ້. ປັດຈຸບັນແມ່ນພວມກໍ່ສ້າງຈະສຳເລັດ 100% ເຫຼືອພຽງແຕ່ຕົບແຕ່ງພາຍໃນ ແລະ ວຽກລາຍລະອຽດພຽງເລັກນ້ອຍ. ສະນັ້ນ, ເພື່ອເຮັດໃຫ້ກຸຕິຫຼັງໃໝ່ນີ້ມີຄວາມເປັນສິລິມົງຄຸນ ແລະ ຂົນຂວາຍວັດຖຸປັດໄຈ ຫຼື ສົມທົບທຶນຈາກອົກຕົນຍາດໂຍມຊາວພຸດທະສາສະນິກະຊົນ ເພື່ອນຳມາສືບຕໍ່ສ້າງໃຫ້ສຳເລັດເສັດສິ້ນ, ທາງວັດຈຶ່ງຈະໄດ້ຈັດງານບຸນໃຫຍ່ຂຶ້ນ ຕ້ອນຮັບປີໃໝ່ 2026 ຄື ບຸນຜ້າປ່າສາມັກຄີ ແລະ ຍົກຍອດສໍຟ້າໃສ່ກຸຕິຫຼັງໃໝ່ນີ້, ໂດຍຈະຈັດຂຶ້ນໃນລະຫວ່າງວັນທີ 24 ຫາ 25 ມັງກອນທີ່ຈະມາເຖິງນີ້, ເຊິ່ງໃນມື້ທຳອິດ ວັນທີ 24 ມັງກອນ ແມ່ນຈະເປັນມື້ຮັ່ງຫາກະກຽມ ແລະ ໃນຕອນບ່າຍ ເວລາ 14 ໂມງ 30 ນາທີ ແມ່ນຈະໄດ້ນຳພາອອກຕົນຍາດໂຍມຊາວພຸດ ແຫ່ກອງຜ້າປ່າສາມັກຄີເຂົ້າສູ່ວັດ. ສ່ວນຕອນແລງເວລາ 16 ໂມງ ແມ່ນຈະໄດ້ມີພິທີສູດປະລິດຕະມົງຄຸນ ແລະ ຄົບງັນຕາມປະເພນີ. ພິເສດປີນີ້ ໄດ້ນຳເອົາວົງດົນຕີດາວເໜືອມາສະແດງສ້າງຄວາມເບີກບານມ່ວນຊື່ນ ໃຫ້ພໍ່ແມ່ພີ່ນ້ອງປະຊາຊົນທີ່ໃກ້ ແລະ ໄກ ໄດ້ມາຮ່ວມມ່ວນຊື່ນ. ຕໍ່ມາໃນມື້ທີສອງ ວັນທີ 25 ມັງກອນ ແມ່ນຈະໄດ້ມີພິທີຕັກບາດແດ່ພະສົງສາມະເນນ ຕັ້ງແຕ່ຕອນເຊົ້າ ຈົນກ້າວເຂົ້າສູ່ພິທີຍົກຍອດສໍຟ້າໃສ່ກຸຕິຫຼັງໃໝ່ ແລະ ຖວາຍພັດຕາຫານເພນແດ່ພະສົງ. ຈຶ່ງມາຂໍຂ່າວບຸນຂ່າວກຸສົນໃຫ້ແກ່ລູກສິດລູກຫາ, ໃຫ້ແກ່ໂຍມພໍ່ໂຍມແມ່ທີ່ເພິ່ນໄດ້ມາສ້າງມາສາກຸຕິຂອງພະອາຈານແພງເພັດ ດວງປັດໄຈ ໃນນາມພະອາຈານອ້າຍ. ກໍຖືວ່າໄດ້ກໍ່ສ້າງມາໄດ້ 9 ເດືອນ ກໍຖືໄດ້ສຳເລັດເສັດສິ້ນ, ກໍຈະໄດ້ຈັດງານໃນວັນທີ 24 25 ເດືອນ 1 ຫຼືວ່າເດືອນມັງກອນ 2026 ນີ້. ອັນຊັ້ນຈຶ່ງຂໍເຊີນຊວນອອກຕົນຍາດໂຍມທັງພາຍໃນຕ່າງປະເທດ ມາສະເຫຼີມສະຫຼອງກຸຕິຫຼັງນີ້ ແລະ ເພື່ອຫາລາຍໄດ້ ຈັກສົມທົບທຶນກໍ່ສ້າງພຸດທະສີມານີ້ ກໍສ້າງມາໄດ້ 3 ປີ 4 ປີ ກໍຍັງບໍ່ທັນສຳເລັດເນາະ. ກໍຖືວ່າຄ່າສ້າງໂຄງຫຼັງຄານີ້ ການຕົບແຕ່ງ 150 ລ້ານ, ລູກນິມິດມີເກົ້າລູກ, ລູກລະ 20 ລ້ານກີບ, ປະຕູປ່ອງຢ້ຽມພຸດທະສີມາມີແປດປ່ອງ, ປ່ອງລະ 15 ລ້ານກີບ, ແລ້ວກະແທ່ນພະເຈົ້ານີ້ 20 ລ້ານກີບ, ແລ້ວກະເພດານນີ້ສີ່ລັອກ, ລັອກລະ 20 ລ້ານກີບ, ກະໂຫຼປູຊິມນີ້ຈຳນວນ 150 ແກັດ, ສີຄຳຫ້າປ່ອງ, ແລ້ວກະພ້ອມດ້ວຍສີໜ້າສອງດ້ານ, ດ້ານລະ 20 ລ້ານກີບ. ວ່າຊັ້ນກໍຂໍເຊີນຊວນອອກຕົນຍາດໂຍມ ຜູ້ໃຈບຸນໃຈສັດທາທັງພາຍໃນຕ່າງປະເທດ ມາຮ່ວມຕໍ່ຍອດບຸນຍອດກຸສົນ ເປັນເຈົ້າພາບເຈົ້າສັດທານຳພໍ່ແມ່ຄູບາອາຈານ. ຊັ້ນສຸດທ້າຍນີ້ຈຶ່ງຂໍເຊີນຊວນອອກຕົນຍາດໂຍມອີກເທື່ອໜຶ່ງເນາະ, ອາດຈະເປັນໂຮງທານ, ຈະເປັນປັດຈຸປັດໄຈ ຫຼືວ່າມາສະເຫຼີມສະຫຼອງບຸນໃນຄັ້ງນີ້, ກໍຈະມີການຄົບງັນໃນວັນທີ 24 ນີ້, ແລ້ວກໍຕອນແລງກໍຈະມີແຫ່ຕົ້ນແຫ່ກັນ ຄົບງັນໃນວົງດົນຕີດາວເໜືອ. ອັນຊັ້ນກໍອອກຕົນຍາດໂຍມຜູ້ໃດທີ່ຢາກມ່ວນຢາກຊື່ນ ຢາກຍົກຍອດສໍຟ້ານີ້ແມ່ນວັນທີ 25 ເນາະ. ອັນຊັ້ນກໍຮອດນີ້ກໍຂໍຕາງໜ້າໃຫ້ພໍ່ແມ່ຄູບາອາຈານ, ຕາງໜ້າໃຫ້ການຈັດຕັ້ງ ຂໍອວຍພອນໄຊໃຫ້ແກ່ເຈົ້າພາບເຈົ້າສັດທາທີ່ໄດ້ພາກັນມາສ້າງສາມາພັດທະນາໃນຄັ້ງນີ້, ກໍຂໍໃຫ້ມີແຕ່ຄວາມສຸກກາຍ ແລະ ສະບາຍໃຈ, ໃຫ້ເປັນຂອງທານແກ້ວຂອງທານທິບ, ຕົກນ້ຳຢ່າໄຫຼ ຕົກໄຟຢ່າໄໝ້, ກໍຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ທຸກໆທ່ານທຸກໆຄົນ, ໃຫ້ມີໂຊກມີລາບ, ໃຫ້ຮັ່ງໃຫ້ມີ, ໃຫ້ລ່ຳໃຫ້ລວຍ, ຄິດສິ່ງໃດ ປາດຖະໜາສິ່ງໃດ ອະທິຖານສິ່ງໃດ ກໍຂໍໃຫ້ເປັນບຸນເປັນກຸສົນ, ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ. ຂໍຂອບໃຈ, ຈະເລີນພອນ, ສາທຸ. ສຳລັບກຸຕິຫຼັງໃໝ່ທີ່ສ້າງຂຶ້ນນີ້ ແມ່ນເປັນກຸຕິ ຫຼື ທີ່ພັກອາໄສຂອງພະອາຈານ ແພງເພັດ ດວງປັດໄຈ ໂດຍໄດ້ຮັບວັດຖຸປັດໄຈຈາກອົງຕົນຍາດໂຍມຊາວພຸດ ຖວາຍເປັນເຈົ້າພາບຮ່ວມກັນ ເພື່ອຊ່ວຍສ້າງໃຫ້ສຳເລັດຕາມຄວາມມຸ່ງມາດປາດຖະໜາ ແລະ ໃນມື້ບຸນທີ່ຈະມາເຖິງນີ້ ທາງພະອາຈານເພິ່ນຍັງໄດ້ແຜ່ເມດຕາມາຍັງອອກຕົນຍາດໂຍມ ໄດ້ມາຮ່ວມເປັນເຈົ້າພາບເຈົ້າສັດທາໂຮງທານ ບໍ່ວ່າຈະເປັນພັດຕາຫານ, ນ້ຳປານະ ແລະ ອື່ນໆ ເພື່ອສາມັກຄີກັນ ບໍລິການຜູ້ທີ່ມາທຳບຸນໃຫ້ໄດ້ຮັບຄວາມອີ່ມໜຳສຳລານ. ກ່ອນອື່ນກໍຂໍນອບໄຫວ້ຄຸນພະສີລັດຕະໄຕ, ຂໍກາບໄຫວ້ຄຸນພໍ່ແມ່ຄູບາອາຈານ ອົງຜູ້ມີສິນມີທຳ ແລະກະຄູບາອາຈານພະເຖລະນຸເຖລະ ແລະກໍຂໍສະແດງຄວາມນັບຖືຮັກແພງມາຍັງຕົນຍາດໂຍມຊາວພຸດທັງຫຼາຍ. ມື້ນີ້ໂອກາດດີທີ່ທັງເຈົ້າພາບເຈົ້າສັດທາເນາະ ທີ່ໄດ້ມາອຸປະຖຳຄ້ຳຊູ ຫຼືວ່າຕອນນີ້ທາງພະອາຈານກໍຈະຂໍແຜ່ສັດທາໂຮງທານ ຫຼືວ່າສັດທາຕົ້ນບາລະມີ ເພື່ອຈະໄດ້ສົມທົບທຶນເຂົ້າໃນການສ້າງສາວັດວາພຸດທະສາສະໜາຂອງເຮົາ. ໂດຍສະເພາະກໍແມ່ນການສ້າງພຸດທະສີມາຢູ່ວັດໄຊສົມບູນຂອງເຮົາ. ເພາະສະນັ້ນແລ້ວກໍຈຶ່ງຂໍເຊີນຊວນອອກຕົນຍາດໂຍມຊາວພຸດທັງຫຼາຍມາເປັນເຈົ້າພາບ ມາເປັນເຈົ້າສັດທາ ເປັນຕົ້ນກໍຄືສັດທາໂຮງທານ ນ້ຳປານະເນາະ ນ້ຳສົ້ມນ້ຳຫວານ ຈະເປັນເຂົ້າປຽກເຂົ້າເຝີ ອາຫານຫວານຄາວຕ່າງໆ ຫຼືວ່າຈະເປັນສັດທາເປັນເຂົ້າຜັດຕ່າງໆກໍດີ ຕາມກຳລັງສັດທາຂອງອອກຕົນຍາດໂຍມທຸກພາກສ່ວນເນາະ ທີ່ໄດ້ມາຮ່ວມອະນຸໂມທະນາ ຢາກມາຈັບມາຈອງໄດ້ກໍຈະເລີນພອນຕັ້ງແຕ່ມື້ນີ້ເປັນຕົ້ນໄປເນາະ. ທາງພະອາຈານກໍຈະໄດ້ຈົດໄດ້ແຕ້ມ ແລ້ວກໍຈະໄດ້ປະຊາສຳພັນໃຫ້ອອກຕົນຍາດໂຍມທຸກຜູ້ທຸກຄົນ ນັບແຕ່ມື້ນີ້ ວັນນີ້ ນັບແຕ່ເວລານີ້ເນາະ. ມື້ນີ້ກໍຖືວ່າອາຈານເອງກໍມາບອກບຸນເນາະ ກໍຖືວ່າມື້ນີ້ຕົງກັບວັນທີ 20 ເດືອນ 1 ປີ 2026 ກໍຖືວ່າວັນທີ 24 25 ເນາະ 24 25 ກໍຖືວ່າເປັນບຸນຍົກຍອດໂສພາ ທີ່ວັດໄຊສົມບູນເນາະ ຫຼັກ 21 ເມືອງໄຊທານີ ກໍຖືວ່າກຸຕິຂອງພະອາຈານເອງເນາະ ກໍຖືວ່າກໍ່ສ້າງມາກະປະມານເກືອບ 1 ປີ ກະໃກ້ຊິແລ້ວ ກໍຖືວ່າ 70% ເນາະ ກໍຖືວ່າເມື່ອວັນທີ 25 ຂໍຊັກຊວນຈະເລີນພອນອອກຕົນຍາດໂຍມ ລູກສິດລູກຫາ ພາຍໃນຕ່າງປະເທດ ຫຼືກໍວ່າຕ່າງແຂວງຕ່າງເມືອງ ຜູ້ທີ່ມີຈິດໃຈໃສສັດທາ ພ້ອມພຽງສ້າງນ້ຳທຳບຸນ ສ້າງບຸນເສີມ ກໍ່ບຸນຕໍ່ ເພິ່ນວ່າ ມີສັດທາມາລາ ກໍຈະເລີນພອນມາຮ່ວມບຸນຮ່ວມກຸສົນ ຍົກຍອດໂສພາ ຈຳນວນ 13 ຍອດ ກໍຖືວ່າມື້ວັນທີ 25 ເນາະ ຕັກບາດ ຕັກສັງຄະທານ ແລ້ວກໍຖືວ່າຍົກຍອດໂສພາ ຖືວ່າສົມທົບທຶນສ້າງກຸຕິຫຼັງນີ້ນະ ໃຫ້ສຳເລັດເສັດສິ້ນ ເຫຼືອກໍຈະເຮັດສ້າງພຸດທະສີມາຂອງພະອາຈານເພັດ ພຸດທະປັນຍາ ກໍຂໍຈະເລີນພອນ. ທ້າຍສຸດນີ້ອາຈານເອງບໍ່ມີຫຍັງຕອບແທນບຸນຄຸນອອກຕົນຍາດໂຍມ ລູກໆຫຼານໆ ກໍຂໍອວຍພອນໃສ່ອາຍຸວັນນະ ຂໍໃຫ້ອອກຕົນຍາດໂຍມທັງໝົດມີອາຍຸວັນນະສຸຂະພະລະຄ້ຳຄູນ ໝັ້ນຍືນປະຕິພານທະນະສານສົມບັດ ໝັ້ນຍືນຄ້ຳຄູນ ມີໂຊກມີໄຊໄປທາງໃດ ແຄ້ວຄາດປອດໄພອັນຕະລາຍ ມີໂຊກມີໄຊກ້າວໜ້າ ຕຳແໜ່ງໜ້າທີ່ການງານການເງິນ ສາທຸ. ປັດຈຸບັນຢູ່ພາຍໃນວັດແມ່ນພວມກະກຽມ ແລະ ຕົບແຕ່ງສະຖານທີ່ໃຫ້ມີຄວາມສວຍງາມ, ລວມທັງຄວາມພ້ອມດ້ານຕ່າງໆ ເພື່ອຮອງຮັບ ແລະ ບໍລິການມວນຊົນຊາວພຸດທີ່ຈະມາຮ່ວມທຳບຸນໃນວັນທີ 24 ຫາ 25 ມັງກອນທີ່ຈະມາເຖິງນີ້, ເນື່ອງຈາກວ່າໃນແຕ່ລະປີທີ່ຈັດງານບຸນຢູ່ວັດໄຊສົມບູນແຫ່ງນີ້ ຈະມີມວນຊົນຊາວພຸດມາຮ່ວມເປັນຈຳນວນຫຼວງຫຼາຍ ແລະ ມີຄວາມໜາແໜ້ນ. ເມື່ອເວົ້າເຖິງງານບຸນປະເພນີ ແລະ ງານສຳຄັນຕ່າງໆຂອງຊົນເຜົ່າກຶມມຸ, ຫຼາຍໆທ່ານອາດຈະຄິດເຫັນການນຸ່ງຖື, ການຫຼິ້ນກິດຈະກຳ, ການສະແດງສິລະປະວັດທະນະທຳຂອງຊົນເຜົ່າ, ແຕ່ທີ່ຂາດບໍ່ໄດ້ອີກຢ່າງໜຶ່ງໃນປະເພດເຄື່ອງດື່ມທີ່ຢູ່ໃນງານປະເພນີມາຍາວນານ, ນັ້ນກໍຄືເຫຼົ້າໄຫ. ນັບໄດ້ວ່າເປັນເຄື່ອງດື່ມພື້ນເມືອງທີ່ມີປະຫວັດຄວາມເປັນມາອັນຍາວນານ ແລະ ມີຄວາມສຳຄັນຕໍ່ວິຖີຊີວິດ ແລະ ວັດທະນະທຳຂອງຊົນເຜົ່າກຶມມຸ ທີ່ໄດ້ສືບສານພູມປັນຍາມາແຕ່ບັນພະບຸລຸດຈົນເຖິງປັດຈຸບັນ. ເຫຼົ້າໄຫເກີດຂຶ້ນຄູ່ກັບການປູກເຂົ້າຂອງປະຊາຊົນເຜົ່າກຶມມຸມາແຕ່ດົນນານ, ໂດຍນຳເອົາເຂົ້າໜຽວມາໝັກກັບເຊື້ອເຫຼົ້າທີ່ຜະລິດຈາກພືດສະໝຸນໄພທ້ອງຖິ່ນ ແລ້ວເກັບໄວ້ໃນໄຫດິນເຜົາ ເພື່ອໃຫ້ເກີດຂະບວນການໝັກຕາມທຳມະຊາດ ຈົນໄດ້ເຫຼົ້າທີ່ມີລົດຊາດຕາມຄວາມຕ້ອງການຂອງການໝັກແຕ່ລະປະເພດ ເຊັ່ນ ລົດຊາດຫອມຫວານ, ລົດຊາດປຸກຂົມ ແລະ ອື່ນໆ ທີ່ເປັນເອກະລັກສະເພາະຕົວຂອງຜູ້ສ້າງໃນການໝັກ. ເຫຼົ້າໄຫບໍ່ແມ່ນພຽງແຕ່ເປັນເຄື່ອງດື່ມເພື່ອການບໍລິໂພກ, ແຕ່ຍັງມີບົດບາດສຳຄັນທາງພິທີກຳຕ່າງໆ, ໂດຍຖືກນຳໃຊ້ໃນພິທີສຳຄັນຫຼາຍປະເພດ ເຊັ່ນ ພິທີກຳທາງສາສະໜາ, ບຸນຂອງເຜົ່າ, ບຸນປະເພນີສູ່ຂວັນຂຶ້ນເຮືອນໃໝ່, ແຕ່ງງານ ແລະ ການຕ້ອນຮັບແຂກໃນງານສຳຄັນ. ການດື່ມເຫຼົ້າໄຫສາມາດດື່ມນຳກັນໄດ້ຫຼາຍຄົນໃນໄຫດຽວ, ໂດຍໃຊ້ຫຼອດໄມ້ໄຜ່, ຫຼອດໄມ້ລັນ ທີ່ສັບທ້ອງຖິ່ນເອີ້ນວ່າ ກຳເຫຼົ້າໄຫ. ການດື່ມເຫຼົ້າໄຫຕາມປະເພນີແມ່ນເພື່ອສະແດງອອກເຖິງຄວາມສາມັກຄີ, ຄວາມເທົ່າທຽມ ແລະ ຄວາມເຄົາລົບເຊິ່ງກັນແລະກັນ. ປັດຈຸບັນເຫຼົ້າໄຫຍັງມີການປຸງໝັກ ແລະ ສືບທອດວິທີການເຮັດຈາກຮຸ່ນສູ່ຮຸ່ນ, ພ້ອມທັງໄດ້ຮັບການພັດທະນາໃຫ້ສອດຄ່ອງກັບຍຸກສະໄໝ, ກາຍເປັນສິນຄ້ານຳເຂົ້າມາວາງຈຳໜ່າຍໃນງານບຸນປະເພນີບັນດາເຜົ່າ, ໂດຍສະເພາະໃນປັດຈຸບັນຢູ່ທີ່ແຂວງອຸດົມໄຊ ທີ່ພວມຈັດງານບຸນປະເພນີເຜົ່າກຶມມຸ ຫຼື ບຸນເກີ ກໍໄດ້ນຳເອົາເຫຼົ້າໄຫມາວາງສະແດງ ແລະ ຈຳໜ່າຍ ເປັນເອກະລັກທີ່ໂດດເດັ່ນໃນເຮືອນຈຳລອງຂອງຊົນເຜົ່າກຶມມຸ ເພື່ອ ພື່ອໃຊ້ໃນການຕ້ອນຮັບແຂກຄົນທີ່ເຂົ້າມາທ່ຽວຊົມ. ເຫຼົ້າໄຫຍັງກາຍເປັນສິນຄ້າທີ່ເປັນເອກະລັກ, ສາມາດສ້າງອາຊີບ ແລະ ສ້າງລາຍຮັບໃຫ້ແກ່ປະຊາຊົນອີກດ້ວຍ. ວັນທີ 18 ມັງກອນ 2026, ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ໄດ້ເຄື່ອນໄຫວຢ້ຽມຢາມບໍລິສັດຝຸ່ນໂປຕາດ ອາຊີໂປຕາດສາກົນລາວ ຈຳກັດຜູ້ດຽວ ຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ, ໂດຍມີທ່ານ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍຄະນະນຳແຂວງຮ່ວມຕິດຕາມ. ການລົງເຄື່ອນໄຫວຢ້ຽມຢາມຄັ້ງນີ້, ຄະນະທ່ານຮອງນາຍົກໄດ້ຮັບຟັງການລາຍງານສະພາບລວມ, ວິໄສທັດ ແລະ ແຜນການພັດທະນາຂອງບໍລິສັດ, ເຊິ່ງບໍລິສັດຝຸ່ນໂປຕາດ ອາຊີໂປຕາດສາກົນລາວ ແມ່ນໄດ້ຍຶດຖືຮູບແບບການພັດທະນາຫັນເປັນອຸດສາຫະກຳຕົວເມືອງກະສິກຳທັນສະໄໝ ແລະ ຫັນບຸກຄະລາກອນເປັນທ້ອງຖິ່ນ ເປັນສີ່ທິດການພັດທະນາທີ່ປະສານກົມກຽວກັນ ບົນພື້ນຖານການພັດທະນາທຸລະກິດຫຼັກຝຸ່ນໂປຕາດໃຫ້ເຕີບໃຫຍ່ເຂັ້ມແຂງ. ບໍລິສັດຍັງໄດ້ພັດທະນາໂຄງການນິຄົມອຸດສາຫະກຳອາຊີໂປຕາດ ເພື່ອດຶງດູດເອົາທຶນຕ່າງປະເທດຄຸນນະພາບສູງເຂົ້າມາລົງທຶນ, ຖືເອົາການຫັນເປັນອຸດສາຫະກຳເປັນຫົວຈັກຂັບເຄື່ອນ ຊ່ວຍຍູ້ແຮງການພັດທະນາເສດຖະກິດຂອງລາວ. ມາຮອດປັດຈຸບັນ, ບໍລິສັດໄດ້ລົງທຶນຢູ່ລາວຫຼາຍຕື້ໂດລາສະຫະລັດ, ມອບພັນທະພາສີອາກອນໃຫ້ລັດຖະບານລາວຫຼາຍຮ້ອຍລ້ານໂດລາ, ສ້າງວຽກເຮັດງານທຳໃຫ້ທ້ອງຖິ່ນຈຳນວນຫຼາຍ, ພ້ອມທັງໄດ້ປະກອບສ່ວນພັດທະນາພື້ນຖານໂຄງລ່າງ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໃນເຂດອ້ອມຂ້າງໂຄງການ ນັບມື້ນັບໄດ້ຮັບການປັບປຸງດີຂຶ້ນ. ໂອກາດນີ້, ພົນເອກ ຈັນສະໝອນ ຈັນຍາລາດ ໄດ້ມີຄຳເຫັນ ເຊິ່ງທ່ານໄດ້ຊົມເຊີຍຕໍ່ຜົນງານ ແລະ ຜົນສຳເລັດຂອງບໍລິສັດໃນໄລຍະຜ່ານມາ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ແກ່ທ້ອງຖິ່ນ ກໍຄືລັດຖະບານລາວ. ສິ່ງສຳຄັນແມ່ນການປະກອບສ່ວນໃນການສ້າງວຽກເຮັດງານທຳຂອງພໍ່ແມ່ປະຊາຊົນ, ການລົງທຶນຂອງບໍລິສັດຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງເປັນການຮັດແໜ້ນຄວາມຮັກແພງສາມັກຄີລະຫວ່າງສອງຊາດລາວ-ຈີນ ຕາມໜຶ່ງແລວໜຶ່ງເສັ້ນທາງ. ພິທີຈັດຂຶ້ນໃນວັນທີ 20 ມັງກອນ 2026 ໂດຍການເປັນປະທານຂອງທ່ານ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມຄະນະສານ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານສານປະຊາຊົນສູງສຸດ ວ່າດ້ວຍການສັບຊ້ອນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານ. ໃນນັ້ນ ເຫັນດີຕົກລົງສັບຊ້ອນປ່ຽນບ່ອນປະຈຳການຂອງທ່ານ ສັກກຸນາ ຍະພິຈິດ ຜູ້ພິພາກສາຊັ້ນ 4 ຮັກສາການຫົວໜ້າຄະນະສານຄອບຄົວສານປະຊາຊົນສູງສຸດ ໄປປະຈຳຢູ່ຄະນະສານປົກຄອງ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າຄະນະສານປົກຄອງສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ມາລີນາ ນິດສະຫວັນ ຜູ້ພິພາກສາຊັ້ນ 1 ສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ຄະນະສານອາຍາສານປະຊາຊົນສູງສຸດ. ທ່ານ ຄຳພົງ ສຸກສາວົງ ຜູ້ພິພາກສາຊັ້ນ 2 ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ສານປະຊາຊົນເຂດ 1 ແຂວງຜົ້ງສາລີ. ທ່ານ ຄຳໄພ ໄຊຍະສຸກ ຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າກົມຮ່ວມມືສາກົນ ສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານ ຈິນດາ ທຳມະວົງ ວິຊາການກົມຮ່ວມມືສາກົນ ສານປະຊາຊົນສູງສຸດ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ. ທ່ານນາງ ຈັນເພັງ ໄຊຍະແສງ ຮອງຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ມາປະຈຳການຢູ່ກົມຈັດຕັ້ງພະນັກງານສານປະຊາຊົນສູງສຸດ. ທ່ານນາງ ສຸລິນດາ ພົມແກ້ວນາ ວິຊາການຫ້ອງການສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນສານປະຊາຊົນສູງສຸດ. ທ່ານນາງ ຈັນສີ ສິລິປັນຍາ ວິຊາການສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ. ທ່ານ ວິທູນ ທຳມະວົງສາ ຮອງຫົວໜ້າພະແນກເຕັກໂນໂລຊີ ແລະ ຂໍ້ມູນຂ່າວສານ ເປັນຫົວໜ້າພະແນກເຕັກໂນໂລຊີ ແລະ ຂໍ້ມູນຂ່າວສານ ຫ້ອງການສານປະຊາຊົນສູງສຸດ. ທ່ານນາງ ວຽງໂພທອງ ຈະເລີນຜົນ ວິຊາການກົມຮ່ວມມືສາກົນສານປະຊາຊົນສູງສຸດ ໄປປະຈຳການຢູ່ກົມຈັດຕັ້ງພະນັກງານສານປະຊາຊົນສູງສຸດ. ທ່ານ ອະນຸສິດ ສຸຂະທຳມະວົງ ຫົວໜ້າກົມຮ່ວມມືສາກົນສານປະຊາຊົນສູງສຸດ ໄປ ປປະຈຳການກົມແຜນການການເງິນ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າກົມແຜນການການເງິນສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ເກດມະນີ ຈັນພິມພາ ຜູ້ພິພາກສາຊັ້ນ 2 ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ຄະນະສານແພ່ງສານປະຊາຊົນສູງສຸດ. ທ່ານ ສຸກສາຄອນ ພຸດທະວົງ ຜູ້ພິພາກສາຊັ້ນ 1 ສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ສານປະຊາຊົນເຂດ 1 ແຂວງຜົ້ງສາລີ. ທ່ານນາງ ວິໄລວັນ ວໍລະສານ ຫົວໜ້າພະແນກບໍລິຫານ ແລະ ຄຸ້ມຄອງຊັບສິນຂອງລັດ ຫ້ອງການສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນ ແລະ ແຕ່ງຕັ້ງເປັນຫົວໜ້າພະແນກຮ່ວມມືຕຸລາການອາຊຽນຂອງກົມຮ່ວມມືສາກົນສານປະຊາຊົນສູງສຸດ. ທ່ານ ກໍລະກັນ ນັນທະວົງ ຜູ້ພິພາກສາຊັ້ນ 1 ຄະນະສານປົກຄອງສານປະຊາຊົນສູງສຸດ ໄປປະຈຳການຢູ່ຫ້ອງການ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າພະແນກນິຕິກຳຫ້ອງການສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ແພງໃຈ ດວງຄຳພັນ ຮອງຫົວໜ້າພະແນກຄຸ້ມຄອງ ແລະ ພັດທະນາບຸກຄະລາກອນຂອງກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄປປະຈຳການຢູ່ສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ທ່ານນາງ ແສງສຸກັນ ສະເນຫາ ຫົວໜ້າຫ້ອງການສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ. ໃນໂອກາດດຽວກັນ, ທ່ານ ຄຸນສຸວັນ ສຸດທຳມະວົງ ໄດ້ມອບຂໍ້ຕົກລົງວ່າດ້ວຍການແຕ່ງຕັ້ງໃຫ້ພະນັກງານທີ່ຖືກແຕ່ງຕັ້ງໃນຄັ້ງນີ້ດ້ວຍ.